ເປັນແນວໃດ ມ່ວນຢູ່ບໍ່ປີນີ້ນະ? ມ່ວນຢູ່ເນາະ. ມ່ວນກວ່າປີກາຍນີ້ບໍ່? ປີກາຍມາບໍ່? ເປັນແນວໃດ ມ່ວນຢູ່ບໍ່ປີນີ້ນັ້ນ? ມ່ວນບໍ່? ມ່ວນບໍ່? ມ່ວນນັ້ນແຫຼະເນາະ. ໜັງແລ້ວນີ້ນະ ໄປປ້ອນແລ້ວບໍ່ດອກໄມ້ນະ? ນັ່ງຖ້າເຂົາ. ຢ້ານວ່າໄປປ້ອນ ຖ້າອັນກອງເຂົາມາຮອດພຸ້ນແຫຼະເນາະ. ໂດຍ. ອັນນີ້ບໍ່ຜູ້ບ່າວນະ? ໝູ່ບໍ່? ຄິດວ່າຜູ້ບ່າວ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ. ອັນນີ້ກໍຊິເປັນແຫ່ຕົ້ນດອກໄມ້ຄືເກົ່າ ພີ່ນ້ອງເອີຍ. ມື້ນີ້ຊິເປັນມື້ທີສອງຂອງການແຫ່ຕົ້ນດອກໄມ້ຢູ່ ພີ່ນ້ອງເອີຍ ຢູ່ບ້ານເຈົ້າຫານ ເມືອງອາດສະພອນ ແຂວງສະຫວັນນະເຂດຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍຖືວ່າຄົນກໍຫຼາຍສ່ຳມື້ວານນີ້ຄືເກົ່າເນາະ ພີ່ນ້ອງເນາະ. ຖືວ່າຄຶກຄື້ນມ່ວນຊື່ນສົມຄວນນະ ມື້ນີ້ກໍນະ ທີ່ແພ້ມື້ວານເນາະ ມື້ນີ້ກໍເນາະ. ຖືວ່າບັນຍາກາດເຕັມໄປດ້ວຍຄວາມມ່ວນຊື່ນເນາະ ພີ່ນ້ອງເນາະ. ມີທັງຜູ້ເຖົ້າຜູ້ແກ່ ຜູ້ສາວຜູ້ບ່າວຜູ້ແພ້ວເນາະ ພີ່ນ້ອງເນາະ ມາມ່ວນມາຊື່ນນຳກັນ ພີ່ນ້ອງເອີຍ. ຕອນນີ້ກໍປະມານຕອນ 3 ໂມງ 4 ໂມງເນາະ ພີ່ນ້ອງເນາະ. ນີ້ບັນຍາກາດຕອນສີແລງໆ ພີ່ນ້ອງເອີຍ. ຖືວ່າບັນຍາກາດມື້ນີ້ກໍຄຶກຄື້ນມ່ວນຊື່ນສົມຄວນນະ ພີ່ນ້ອງເອີຍ. ບ້ານອື່ນເປັນແນວໃດເນາະ ພີ່ນ້ອງເນາະ ຄອມເມັນມາບອກກັນໄດ້ວ່າມ່ວນຊື່ນຄຶກຄື້ນສ່ຳບ້ານຈອມຫາດບໍ່ເນາະ ພີ່ນ້ອງເນາະ. ສາວບ້ານຈອມຫາດນີ້ເນາະ. ມີແດດປະເລີ ພີ່ນ້ອງເອີຍ ຕອນສີແລງໆແດ່. ເປັນແນວໃດ ມ່ວນຢູ່ບໍ່ປີນີ້ນະ? ມ່ວນຢູ່ເນາະ. ມ່ວນກວ່າປີກາຍນີ້ບໍ່? ປີກາຍມາບໍ່? ເປັນແນວໃດ ມ່ວນຢູ່ບໍ່ປີນີ້ນັ້ນ? ມ່ວນບໍ່? ມ່ວນບໍ່? ມ່ວນນັ້ນແຫຼະເນາະ. ຕອນນີ້ກຳລັງແຫ່ເຮົາໄປວັດຄືເກົ່າ ພີ່ນ້ອງເອີຍ, ແຕ່ວ່າທັນຮອດວັດ ພີ່ນ້ອງເອີຍ, ຮອດປະມານເຄິ່ງວັດຕອນນີ້ນະ ຫຼືເຄິ່ງບ້ານນະ ພີ່ນ້ອງເນາະ ປະມານນີ້. ຄົນກະຖືວ່າຫຼາຍສ່ຳວານນີ້ຄືເກົ່າ ພີ່ນ້ອງເອີຍ, ມື້ນີ້ກະມາກໜ້າຫຼາຍຕາຄືເກົ່ານະ ພີ່ນ້ອງເນາະ. ອັນນີ້ກະເລີ່ມແຫ່ຮອດໜ້າວັດຄືເກົ່າ ພີ່ນ້ອງເອີຍ, ເພາະວ່າວັດຈອມຫາດຄືເກົ່ານັ້ນລະ. ປີນີ້ກະຂ້ອຍກະບໍ່ໄດ້ໄປຖ່າຍທາງເລີ ພີ່ນ້ອງເອີຍ, ໄດ້ຖ່າຍແຕ່ຢູ່ບ້ານຈອມຫາດນີ້ລະ, ເພາະວ່າປີນີ້ຂ້ອຍຂາຍເຄື່ອງ ພີ່ນ້ອງເອີຍ, ຂ້ອຍກະບໍ່ໄດ້ໄປທາງເລີ, ຂາຍເຄື່ອງຢູ່ບ້ານນີ້ ເພາະວ່າຂາຍເຄື່ອງຫາເງິນເດ້ເນາະ ພີ່ນ້ອງເນາະ, ຂາຍເຫຼົ້າຂາຍເບຍ ຂາຍແນວຢູ່ແນວກິນ ພີ່ນ້ອງເອີຍ. ປີນີ້ນະ ຂ້ອຍກະບໍ່ໄດ້ໄປທາງເລີ, ໄມ່ໄປຫາດິນຫາໂມນຫາໂຫນນຳໝູ່ຊິເລີ, ມີແຕ່ດິນຢູ່ຮ້ານເຈົ້າຂອງຫັ້ນລະ ພີ່ນ້ອງເອີຍ, ດິນຢູ່ບ້ານຈອມຫາດນີ້. ເພາະວ່າບ້ານຈອມຫາດນີ້ ປີນີ້ນະ ຍັງຊິມີບຸນໃຫຍ່ເດ້, ເພິ່ນເວົ້ານັ້ນໄດ໋ ບຸນບັ້ງໄຟ ພີ່ນ້ອງເອີຍ. ຖ້າເບິ່ງຖ້າຊົມນຳກັນ ພີ່ນ້ອງເອີຍ, ມື້ໜ້າຖ້າຮອດມື້ຮອດຍາມ ຂ້ອຍກະຊິຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ບຸນບັ້ງໄຟບ້ານຈອມຫາດ ວ່າມັນຊິຄຶກຄື້ນມ່ວນຊື່ນສ່ຳເລີເນາະ ພີ່ນ້ອງເນາະ. ອັນນີ້ຊິເປັນບຸນສົງການ ພີ່ນ້ອງເອີຍ, ຖ້າໄປນາຍ້ອນນະ ສາວນາຍ້ອນກະມ່ວນເທົ່າໃດ ພີ່ນ້ອງເອີຍ, ເຂົາດິນໄທນາຍ້ອນນະໄດ໋. ແຕ່ປີນີ້ຂ້ອຍກະບໍ່ໄດ້ໄປຖ່າຍທາງບ້ານນາຍ້ອນນະ ພີ່ນ້ອງເນາະ, ບໍ່ມີມື້ວ່າງໄປ ແລ້ວກະຄລິບກະມີສູ້ໄດ້ເອົາລົງແດ່ເນາະ ພີ່ນ້ອງເນາະ. ຂ້ອຍກະບໍ່ມີມື້ວ່າງເວະຫຼາຍເນາະ ພີ່ນ້ອງເນາະ, ຊ່ວງນີ້ກະມື້ເລີວ່າງໆ ລະຂ້ອຍກະໄປຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ກະຢ່າລືມກົດໄລ ກົດແຊ ກົດຕິດຕາມກັນຄືເກົ່າເດີພີ່ນ້ອງເດີ, ເພາະວ່າຂ້ອຍກະຊິພະຍາຍາມເອົາຄລິບລົງດຸໆນັ້ນລະ ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍ. ຖ້າຂ້ອຍເອົາຄລິບເລີລົງ ຊິເຊີໄພທຸກຄລິບເນາະ ພີ່ນ້ອງເນາະ. ຕອນນີ້ກໍມາຮອດໜ້າວັດແລ້ວນະພີ່ນ້ອງເອີຍ ແລ້ວຂ້ອຍກໍຊິເຮົາໄປດ້ານໃນພຸ້ນກ່ອນເຂົາເນາະພີ່ນ້ອງເນາະ ແລ້ວເຂົາກໍຊິມາຕາມຫຼັງພີ່ນ້ອງເອີຍ ເພາະວ່າຖ້າເຮົາພ້ອມເຂົານະ ຄົນຫຼາຍພີ່ນ້ອງເອີຍ ຕ້ອງໄດ້ເຮົາກ່ອນ ເພາະວ່າຕ້ອງເຮົາໄປຖ້າດ້ານໃນ. ນີ້ເຂົາກຳລັງມາຢູ່ຕອນນີ້ ຂ້ອຍເຮົາຊິໄປ ເຮົາໄປຖ້າຢູ່ດ້ານໃນພຸ້ນລະບາດນີ້ນະ. ອັນນີ້ກໍໜ້າປະຕູວັດເນາະພີ່ນ້ອງເນາະ ນີ້ຄົນກຳລັງເຮົາມາພີ່ນ້ອງເອີຍ. ອັນນີ້ຊິເປັນຊາວນ້ຳປາຂ່າ ແລ້ວກໍຊາວບ້ານຈອມຫາດພີ່ນ້ອງເອີຍ. ເລີເບບໍ່ນະ ໂອ້ ເບໝົດແລ້ວນີ້ນະ. ໂອ້ ຍັງຢູ່ ຍັງຢູ່ບໍ່? ຂອບໃຈ ຂອບໃຈ ຂອບໃຈ. ນີ້ກໍເລີ່ມເຮົາມາຮອດວັດແລ້ວນະທຸກຄົນເອີຍນີ້ ເອົາເລີ່ມເຮົາມາຮອດວັດ ໄປເອົາດອກໄມ້ໄປປ້ອນຢູ່ຫິ້ງພະ ແລ້ວກໍຫຼາຍແລ້ວເດ້ພີ່ນ້ອງເອີຍ ແລ້ວຂ້ອຍກໍຊິຍ່າງໄປດ້ານພຸ້ນລະພີ່ນ້ອງເອີຍ. ສະບາຍດີ ສະບາຍດີ ມາຮອດເຖິງແລ້ວບໍ່ນີ້ນະ? ມາເຖິງແລ້ວເນາະ. ມາຫາຖ່າຍຄລິບບໍ່ມື້ນີ້ນະ? ແມ່ນ ຫາຖ່າຍຄລິບ. ຊື່ແນວເລີ ຊື່ຊ່ອງນະ? ຊື່ຊ່ອງ FC ລົດຖັງຝັ່ງລາວ ຊື່ຊ່ອງ FC ລົດຖັງຝັ່ງລາວເນາະ. ພາສາໄທພີ່ນ້ອງເອີຍ ໄປ FC ພາສາອັງກິດ ແລ້ວກໍລົດຖັງຝັ່ງລາວ. ໄປກົດຕິດຕາມເພິ່ນໄດ້ພີ່ນ້ອງເອີຍ ທາງຊ່ອງຢູທູບ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ແລ້ວເຮົາກໍຊິເລາະໄປດ້ານພຸ້ນບາດນີ້ພີ່ນ້ອງ. ເພີໜັງແລ້ວນີ້ນະ ໄປປ້ອນແລ້ວບໍ່ດອກໄມ້ນະ? ຢ້ານວ່າໄປປ້ອນ ຖ້າອັນກອງເຂົາມາຮອດພຸ້ນແຫຼະເນາະ. ອັນນີ້ບໍ່ຜູ້ບ່າວນະ? ໝູ່ບໍ່? ຄິດວ່າຜູ້ບ່າວ. ອັນນີ້ກໍໄດ້ເຮົາມາຮອດວັດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ອັນນີ້ຊິເປັນມື້ທີສອງເນາະພີ່ນ້ອງເນາະ ກໍເວົ້າຈ້ຳເວົ້າອີກເນາະພີ່ນ້ອງເນາະ. ມື້ທີສອງຂອງການແຫ່ຕົ້ນດອກໄມ້ຄືເກົ່າພີ່ນ້ອງເອີຍ. ສາວບ້ານຈຳຫານນີ້ມີແຕ່ຄົນຈົບໆງາມໆທັງໝົດນະພີ່ນ້ອງເອີຍ. ເຄີຍຈະມາເປັນເຂີຍບ້ານຈຳຫານກໍມາໄດ້ເນາະພີ່ນ້ອງເນາະ. ບ້ານຈຳຫານນີ້ມີຄົນງາມຄົນຂາວຫຼາຍເດ້ພີ່ນ້ອງເອີຍ. ຂ້ອຍຍັງຫຼົງໄຫຼນຳສາວບ້ານຈອມຫາດຕອນນີ້ ຖືວ່າງາມຫຼາຍເດ້. ຜູ້ສາວບ້ານອື່ນກໍງາມຄືເດ້ພີ່ນ້ອງເນາະ ແລ້ວກໍງາມເພີງາມມັນນະພີ່ນ້ອງເນາະ ຫຼາຍຄົນຫຼາຍມັກຫັ້ນນະ. ອັນນີ້ຊິເປັນກອງຂອງຄົນເກົ່າຄົນແກ່ ເພິ່ນເຮັດມາແຕ່ເກົ່ານະພີ່ນ້ອງເນາະ ກໍຕີມາແບບນີ້ຈົນຮອດເສັ້ນລຸເສັ້ນຫຼານນະພີ່ນ້ອງເນາະ. ນີ້ມີກອງຫາງ ມີສະໄນ ມີແຊງ ຖືວ່າເປັນດົນຕີພື້ນເມືອງລາວພີ່ນ້ອງເອີຍ. ຮີດຄອງປະເພນີຂອງອັນລາວ ກໍພາກັນສືບທອດກັນມາ ຮອດເສັ້ນລຸເສັ້ນຫຼານເສັ້ນເຫຼນ ກໍສືບທອດ ພາກັນເຮັດໄປເລື້ອຍໆເນາະພີ່ນ້ອງເນາະ. ຖືວ່າເດືອນຫ້າ ເດືອນຫ້າລາວ ເດືອນສີ່ສາກົນ ຊິມີບຸນສົງການປີໃໝ່ລາວເນາະພີ່ນ້ອງເນາະ ທຸກໆປີເລີຍ. ບັດນີ້ກະຫຼັງຈາກເຮົາມາຮອດວັດແລ້ວກະຊິແຫ່ອ້ອມຈັກສາມຮອບເນາະພີ່ນ້ອງເນາະ ຍັງພໍ. ຫຼັງຈາກແຫ່ອ້ອມແລ້ວກະຊິເຊີດອກໄມ້ຕາມຫິ້ງພະເນາະພີ່ນ້ອງເນາະ ປະມານນີ້. ອັນນີ້ຍ່າເພິ່ນຊິຕົກແຕ່ງເດີພີ່ນ້ອງເອີຍ ຖືວ່າງາມ ກຽມເຊີບຸນປີໃໝ່ ແລ້ວກະກຽມເຊີບຸນໃຫຍ່ບ້ານຈອມຫານນຳແດ່ເນາະພີ່ນ້ອງເນາະ. ຫຼັງຈາກແຫ່ຕົ້ນດອກໄມ້ເພີແລ້ວນະ ກະຊິພາດຽວຂຶ້ນເຮືອນພີ່ນ້ອງເອີຍ ຂຶ້ນເຮືອນເພີເຮືອນມັນເພີລະ ແລ້ວກະ ມື້ແລງກໍຈະເປັນຄືນທີສອງຂອງທາງເນົາ ມື້ ອື່ນກໍຊິເປັນຄືນທີສາມຂອງສັງຂາຫຼວງ ສ່ວນມື້ຮືຊິເປັນມື້ ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ແລ້ວເນາະພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນເດີພີ່ນ້ອງເດີ. ຂ້ອຍກະຊິຂຶ້ນແລ້ວພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.